ສະບາຍດີເພື່ອນທຸກຄົນ, ມື້ນີ້ປ້າຕອງກໍພາເນາະ ມາເບິ່ງເປັນເຄືອໝາກໂຕນທຸກຄົນ, ເຄືອໝາກໂຕນກໍລັກສະນະແບບນີ້ເນາະ, ຖືວ່າເປັນຂົນນຸ່ມໆເນາະ, ຈະບໍ່ຂົນແຂງ ບໍ່ຄືອັນຟັກທອງທຸກຄົນເນາະ, ເປັນຂົນນຸ່ມໆ. ລະລູກຂອງເຄືອໝາກໂຕນ ໝາກໂຕນຫັ້ນກໍຖືວ່າລູກປະມານວ່າສ່ຳແຂ້ງ ສ່ຳຂາຕຸ້ນປະມານນີ້ແຫຼະເນາະ ຫຼືວ່າໃຫຍ່ກວ່າຫັ້ນກໍມີ. ຖືວ່າມີສັບພະຄຸນເປັນຢາເນາະ ໝາກໂຕນກະ ລະເອົາໄປທຳເປັນອາຫານກໍໄດ້ ເອົາໄປທຳເຮັດເປັນລາບກໍໄດ້. ທີ່ຜ່ານມາປ້າຕອງກໍເຄີຍທີ່ວ່າກິນລາບໝາກໂຕນທຸກຄົນເນາະ. ອັນນີ້ກະເນາະ ຖ້າວ່າມັນອອກລູກແລ້ວກໍຈະມາຖ່າຍໃຫ້ເບິ່ງອີກທຸກຄົນ. ເປັນເຄືອໝາກໂຕນ ຫຼາຍຄົນຫຼາຍທ່ານບໍ່ເຄີຍເຫັນຫັ້ນນະ. ມີສອງເບ້ຍເນາະ, ນີ້ເບ້ຍໜຶ່ງ ຫັ້ນເບ້ຍໜຶ່ງ ຢູ່ໃກ້ກັນເນາະ. ເຄືອໝາກໂຕນລັກສະນະແບບນີ້ເດີເນາະ. ເອົາ ຖ້າມັນອອກລູກ ຈັ່ງຈະມາເກັບຄລິບເກັບພາບໃຫ້ເບິ່ງອີກ.